ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາໂອ້ລົມກັນໃນຫົວຂໍ້ທີ່ວ່າ ລາວປະກາດຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ກໍຄືໄປຢູ່ໃນປະເທດທີ່ກຳລັງພັດທະນາເນາະ, ຢູ່ໃນສະຖານະທີ່ກຳລັງພັດທະນາທ່ານຜູ້ຊົມເນາະ. ອັນນີ້ຖືວ່າເປັນເລື່ອງທີ່ດີ ເພາະວ່າໃນເມື່ອບໍ່ນານມານີ້ ລາວປະກາດຫຼຸດພົ້ນອອກຈາກປະເທດດ້ອຍພັດທະນາເນາະ ແລະ ໃນ EP ນີ້ເຮົາຈະມາເບິ່ງວ່າຕົວຈິງແລ້ວເນາະ, ໃນຄວາມເປັນຈິງແລ້ວລາວນີ້ນະ ຫຼຸດພົ້ນອອກຈາກປະເທດດ້ອຍພັດທະນາແທ້ຫຼືບໍ່ເນາະ ແລະ ເຮົາຈະມາວິເຄາະເບິ່ງວ່າ ຫຼັງຈາກທີ່ປະກາດຫຼຸດພົ້ນອອກຈາກປະເທດດ້ອຍພັດທະນາແລ້ວ ຈະມີຂໍ້ດີ ແລະກະຂໍ້ເສຍແນວໃດທ່ານຜູ້ຊົມເນາະ. ແຕ່ກ່ອນອື່ນກໍຕ້ອງຢ້ຳກ່ອນວ່າ ນີ້ເປັນຄວາມຄິດເຫັນສ່ວນຕົວຂອງຂ້າພະເຈົ້າເອງເນາະທ່ານຜູ້ຊົມ, ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເອົາໄວ້ກ່ອນທ່ານຜູ້ຊົມ, ເພາະວ່າເປັນຄວາມຄິດເຫັນສ່ວນຕົວ ແລະກະວິເຄາະດ້ວຍຄວາມຄິດເຫັນສ່ວນຕົວເນາະທ່ານຜູ້ຊົມເນາະ. ດຽວເຮົາໄປເບິ່ງຄຸນລັກສະນະຂອງກຸ່ມປະເທດດ້ອຍພັດທະນາກ່ອນທ່ານຜູ້ຊົມ. ຄຸນລັກສະນະຂອງປະເທດດ້ອຍພັດທະນານີ້ຈະມີສາມປະການທ່ານຜູ້ຊົມ. ອັນດັບແລກເລີຍທ່ານຜູ້ຊົມ ກໍຄືວ່າລາຍໄດ້ປະຊາຊາດຕໍ່ຫົວຕ່ຳ ຫຼືວ່າ GNI ຕ່ຳເນາະທ່ານຜູ້ຊົມເນາະ ແລະ ຕໍ່ມາກໍຄືວ່າຄວາມເປາະບາງທາງເສດຖະກິດສູງ ເຊັ່ນ ເພິ່ງພາສິນຄ້າການກະເສດ ຫຼືວ່າຊັບພະຍາກອນທຳມະຊາດຈາກແຫຼ່ງອື່ນເນາະ, ກໍຄືວ່າບໍ່ໄດ້ພັດທະນາພາຍໃນປະເທດຂອງຕົວເອງ, ກໍຄືວ່າເພິ່ງພາການນຳເຂົ້າເປັນສ່ວນໃຫຍ່ເນາະ. ຢ່າງເຊັ່ນ ອັນນີ້ຍົກຕົວຢ່າງໃນ ສປປ ລາວເນາະ, ກໍຄືວ່າລາວນີ້ນະ ໃນປັດຈຸບັນຖືວ່າຍັງມີການຜະລິດສິນຄ້າຢູ່ພາຍໃນ ແລ້ວກໍຖືວ່າມີການສົ່ງອອກຢູ່ແດ່ເນາະ, ອັນນີ້ກໍຖືວ່າເປັນເລື່ອງທີ່ດີ. ແຕ່ວ່າຫຼັກໆແລ້ວລາວກໍຍັງເພິ່ງພາການນຳເຂົ້າຈາກຕ່າງປະເທດຢູ່ໃນບາງສິນຄ້າເນາະທ່ານຜູ້ຊົມເນາະ. ເຊິ່ງຕໍ່ມາທ່ານຜູ້ຊົມ ຄວາມລ້າຫຼັງດ້ານທຶນມະນຸດທ່ານຜູ້ຊົມເນາະ, ຄວາມລ້າຫຼັງດ້ານທຶນມະນຸດ ເຊັ່ນ ອັດຕາການຮູ້ໜັງສືຕ່ຳ ແລ້ວກະສຸຂະພາບປະຊາຊົນຕ່ຳເນາະ. ຖ້າຫາກວ່າປະເທດໃດຫຼຸດພົ້ນອອກຈາກກຸ່ມນີ້ໄດ້ເນາະ ສະແດງວ່າຈະຕ້ອງມີການພັດທະນາດ້ານລາຍໄດ້, ໂຄງສ້າງເສດຖະກິດ ແລ້ວກະຄຸນນະພາບຊີວິດປະຊາຊົນຢ່າງຊັດເຈນເນາະ. ອັນນີ້ຖ້າຫາກວ່າປະເທດໃດຫຼຸດພົ້ນອອກຈາກສາມຄຸນລັກສະນະທີ່ເຮົາກ່າວມາຂ້າງເທິງແລ້ວ, ລາຍໄດ້ປະຊາຊົນນີ້ນະສູງຂຶ້ນ ແລ້ວກະໂຄງສ້າງເສດຖະກິດດີຂຶ້ນເນາະ, ຊີວິດປະຊາຊົນດີຂຶ້ນ. ແລະ ບັດນີ້ເຮົາມາເບິ່ງວິເຄາະເບິ່ງວ່າ ສະຖານະການປັດຈຸບັນຂອງລາວນີ້ນະເນາະ ເປັນແນວໃດເນາະ, ກໍຄືວ່າຄວາມຄືບໜ້າຂອງລາວນີ້ນະ GDP ຂອງລາວນີ້ນະ ເຕີບໂຕສະເລ່ຍ 5% ຫາ 7% ຕໍ່ປີເນາະ ກ່ອນໂຄວິດ, ເນື່ອງຈາກການລົງທຶນຈາກຈີນ, ໄທ ແລະກະຫວຽດນາມ ເຮັດໃຫ້ GDP ຂອງລາວເຕີບໂຕຂຶ້ນເນາະ. ຕໍ່ມາກໍຄືວ່າການພັດທະນາໂຄງສ້າງພື້ນຖານ ເຊັ່ນ ລົດໄຟລາວ-ຈີນ, ສະພານມິດຕະພາບ ແລະກະເຂື່ອນໄຟຟ້າທ່ານຜູ້ຊົມ. ແຕ່ວ່າຖ້າຫາກວ່າເຮົາເບິ່ງໃນຄວາມເປັນຈິງແລ້ວ ທີ່ເຮົາກ່າວມາ ບໍ່ວ່າຈະເປັນລົດໄຟລາວ-ຈີນ ຫຼືວ່າສະພານມິດຕະພາບໄທລາວນີ້ນະເນາະ ແລ້ວກະເຂື່ອນໄຟຟ້ານີ້ນະ ຢ່າງເຊັ່ນເຂື່ອນໄຟຟ້າໃນ ສປປ ລາວເນາະ, ອັນນີ້ເຮົາຍົກຕົວຢ່າງມາ ເພາະວ່າໃນຊ່ວງທີ່ຜ່ານມາມີຟີດແບັກຈາກສັງຄົມຫຼາຍໆຢ່າງເນາະ ວ່າຄ່າໄຟແພງຂຶ້ນທ່ານຜູ້ຊົມເນາະ. ຫຼາຍຄົນຕົກໃຈກັບຄ່າໄຟຂອງຕົວເອງ ເພາະວ່າລັດວິສາຫະກິດໄຟຟ້າລາວ ຫຼືວ່າ EDL ນີ້ນະເນາະ ມີການປັບໂຄງສ້າງລາຄາໄຟຟ້າ ກໍຄືວ່າມີການເພີ່ມຂຶ້ນໃນແຕ່ລະເດືອນ ຕັ້ງແຕ່ປີ 2025 ຫາປີ 2026 ເພີ່ມຂຶ້ນໃນທຸກໆເດືອນເລີຍທ່ານຜູ້ຊົມ. ນັບຕັ້ງແຕ່ປີ 2027 ຫາ 2029 ອັນນີ້ລະແມ່ນຈະເພີ່ມຂຶ້ນໃນແຕ່ລະປີເນາະ. ແມ່ນຢູ່ວ່າລາວມີເຂື່ອນໄຟຟ້າຫຼາຍທ່ານຜູ້ຊົມ, ແຕ່ວ່າຄ່າໄຟພາຍໃນປະເທດຖືວ່າຍັງສູງຫຼາຍເນາະທ່ານຜູ້ຊົມເນາະ. ແລະ ຕໍ່ມາເນາະ ຖ້າຫາກວ່າເຮົາເບິ່ງໃນທາງລົດໄຟລາວ-ຈີນນີ້ ແລ້ວກະສະພານມິດຕະພາບໄທລາວນີ້ນະ ອັນນີ້ກໍຖືວ່າເປັນເລື່ອງທີ່ດີໃນອະນາຄົດ, ອາດຈະເປັນເລື່ອງທີ່ດີໃນການຂົນສົ່ງສິນຄ້າ ຫຼືວ່າເປັນເລື່ອງທີ່ດີໃນການຄ້າລະຫວ່າງປະເທດເນາະ, ການຄ້າລະຫວ່າງປະເທດກໍອາດຈະມີດຸນການຄ້າທີ່ເພີ່ມຂຶ້ນທ່ານຜູ້ຊົມ, ອັນນີ້ກໍຖືວ່າເປັນເລື່ອງທີ່ດີ. ແລະ ຕໍ່ມາ ອັດຕາການຮູ້ໜັງສືເພີ່ມຂຶ້ນ, ອັດຕາການເຂົ້າເຖິງການບໍລິການສຸຂະພາບດີຂຶ້ນໃນຮອບ 20 ປີທ່ານຜູ້ຊົມເນາະ. ອັນນີ້ສຳລັບໃນ ສປປ ລາວ ໃນປັດຈຸບັນ ຖືວ່າມີການເພີ່ມຂຶ້ນ ຫຼືວ່າມີການພັດທະນາເຫັນອະນາຄົດໃນທາງທີ່ດີຂຶ້ນຫັ້ນແຫຼະເນາະ. ແລ້ວບັດນີ້ເຮົາມາເບິ່ງຄວາມທ້າທາຍທ່ານຜູ້ຊົມເນາະ. ຄວາມທ້າທາຍຂອງລາວໃນປັດຈຸບັນກໍຄືວ່າພາລະໜີ້ສິນຈາກຕ່າງປະເທດນີ້ຍັງສູງຫຼາຍທ່ານຜູ້ຊົມເນາະ, ສູງກວ່າ 100% ຂອງ GDP ເນາະ, ໂດຍສະເພາະແມ່ນກັບ ສປ ຈີນເນາະ, ເພາະວ່າ ສປ ຈີນນີ້ເປັນເຈົ້າໜີ້ລາຍໃຫຍ່ຂອງ ສປປ ລາວ ແມ່ນບໍ່ທ່ານຜູ້ຊົມ? ຫຼາຍຄົນກໍອາດຈະຮູ້ດີຢູ່ແລ້ວເນາະໃນເລື່ອງນີ້, ເພາະວ່າລາວນີ້ນະເພິ່ງພາລາຍໄດ້ຈາກການສົ່ງອອກໄຟຟ້າ ແລະ ຊັບພະຍາກອນທຳມະຊາດ ເຮັດໃຫ້ເປາະບາງທ່ານຜູ້ຊົມເນາະ. ໃຫ້ເປາະບາງແນວໃດ? ກໍຄືວ່າຖ້າຫາກວ່າຢຸດການນຳເຂົ້າຈາກລາວບໍ່ໄດ້ ລາວກໍຈະຕ້ອງ ແບບວ່າຈັ່ງໃດ ເສດຖະກິດກໍຕ້ອງກະທົບກັບເສດຖະກິດລາວ ວ່າຈັ່ງຊີ້ຊະເນາະ, ເພາະວ່າລາວບໍ່ມີສິນຄ້າສົ່ງອອກຫຼາຍປານໃດແມ່ນບໍ່? ຫຼັກໆກໍຈະແມ່ນໄຟຟ້າ ແລ້ວກໍແຮ່ທາດພວກນີ້ ຊັບພະຍາກອນທຳມະຊາດນີ້ນະ ທີ່ລາວສົ່ງອອກຫຼັກໆເລີຍແມ່ນບໍ່ທ່ານຜູ້ຊົມ? ແຕ່ວ່າໄຟຟ້ານີ້ ຖ້າຫາກວ່າເຮົາເບິ່ງແລ້ວ ບາງທີກໍຈະເປັນທຶນຂອງຈີນແດ່ແມ່ນບໍ່? ເພາະວ່າເປັນຫຸ້ນສ່ວນກັນຊີ້ນະເນາະ, ບາງກໍຈາກໄທແດ່ ຈາກຫວຽດນາມແດ່ ຈາກຈີນແດ່ແມ່ນບໍ່? ແລະ ບັດນີ້ເຮົາມາເບິ່ງອີກ ການຄໍຣັບຊັນທ່ານຜູ້ຊົມເນາະ. ຄວາມທ້າທາຍຂອງລາວນີ້ກໍຄືວ່າການຄໍຣັບຊັນ ການປົກຄອງແບບລວມສູນ ເຮັດໃຫ້ການພັດທະນາບໍ່ທົ່ວເຖິງທ່ານຜູ້ຊົມ. ກໍຄືວ່າ ການພັດທະນາມັນຈະໄປກະຈຸກຢູ່ແຕ່ບາງສ່ວນເນາະ, ມັນບໍ່ທົ່ວເຖິງກັບປະຊາຊົນທີ່ຢູ່ຫ່າງໄກສອກຫຼີກແມ່ນບໍ່? ອີກຢ່າງຄ່າເງິນກີບຂອງລາວນີ້ນະ ມັນກະອ່ອນແມ່ນບໍ່? ອ່ອນຄ່າ ເຮັດໃຫ້ອັດຕາເງິນເຟີ້ຂອງລາວນີ້ສູງ. ປະຊາຊົນຈຳນວນຫຼາຍເລີຍແມ່ນບໍ່? ປະຊາຊົນຈຳນວນຫຼາຍເລີຍທີ່ວ່າເຮັດວຽກປະຈຳບໍ ຫຼືວ່າຕ່າງໆນີ້ນະເນາະ ທຳໃຈກັບຄ່າຄອງຊີບທີ່ມັນສູງຂຶ້ນໃນທຸກໆມື້. ແຕ່ວ່າໃນປັດຈຸບັນກໍຖືວ່າມີຂ່າວດີວ່າ ລາວຄວບຄຸມອັດຕາເງິນເຟີ້ໄດ້ຢູ່ໃນລະດັບທີ່ 8.3% ເນາະ ໃນໄຕມາດ 1 ທ່ານຜູ້ຊົມ ໃນເດືອນພຶດສະພາ 2025 ນີ້ແຫຼະເນາະ ຢູ່ທີ່ 8.3% ທ່ານຜູ້ຊົມ. ອັນນີ້ຖືວ່າເປັນຂ່າວດີຫຼາຍ ແລະ ບັດນີ້ເຮົາມາເບິ່ງເລີຍວ່າ ລາວນີ້ນະ ສົມຄວນທີ່ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາຫຼືບໍ່ເນາະ. ບັດນີ້ເຮົາມາເບິ່ງເຫດຜົນທີ່ສົມຄວນຫຼຸດພົ້ນອອກຈາກປະເທດດ້ອຍພັດທະນາ ແລະ ເຮົາຈະໄປເບິ່ງທີ່ເຫດຜົນທີ່ຍັງບໍ່ສົມຄວນເນາະ, ເພາະວ່າເຮົາຈະຍົກມາສອງຕົວຢ່າງທ່ານຜູ້ຊົມ ເພື່ອທີ່ຈະໃຫ້ທ່ານຜູ້ຊົມເບິ່ງ ແລ້ວກະໄປວິເຄາະເອົານຳກັນ ຕັດສິນເອົານຳກັນວ່າ ລາວສົມຄວນທີ່ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາຫຼືບໍ່ທ່ານຜູ້ຊົມເນາະ. ເຮົາມາເບິ່ງເຫດຜົນທີ່ລາວຄວນຫຼຸດພົ້ນອອກຈາກປະເທດດ້ອຍພັດທະນາກ່ອນເນາະ. ອັນດັບໜຶ່ງເລີຍ ເພື່ອເພີ່ມເຄຣດິດທາງເສດຖະກິດເນາະ ລະຫວ່າງປະເທດທ່ານຜູ້ຊົມ, ເຮັດໃຫ້ນັກລົງທຶນໝັ້ນໃຈ ແລະ ເພີ່ມໂອກາດໃນການເຈລະຈາທາງການຄ້າທ່ານຜູ້ຊົມ. ອັນນີ້ເປັນເຫດຜົນທີ່ສົມຄວນຫຼຸດພົ້ນອອກຈາກປະເທດດ້ອຍພັດທະນາທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີສອງ ກໍຄືວ່າໄດ້ຮັບອິດສະຫຼະໃນການກຳນົດນະໂຍບາຍທາງການເງິນ ແລະ ເສດຖະກິດລະຫວ່າງປະເທດທ່ານຜູ້ຊົມ. ອັນນີ້ກໍຄືວ່າລາວສາມາດບໍລິຫານຄວບຄຸມໄດ້ເອງ ແຕກຕ່າງຈາກປະເທດທີ່ດ້ອຍພັດທະນາເນາະ ຍັງຢູ່ໃນການຕິດຕາມ. ແລະ ບັດນີ້ເຮົາມາເບິ່ງຕໍ່ມາ ຂໍ້ຕໍ່ມາຄືວ່າເປັນແຮງຜັກດັນໃຫ້ເກີດການພັດທະນາໂດຍເພິ່ງພາຕົນເອງທ່ານຜູ້ຊົມເນາະ, ກໍຄືວ່າການທີ່ປະກາດເປັນປະເທດທີ່ກຳລັງພັດທະນາ ຫຼືວ່າເປັນປະເທດທີ່ຫຼຸດພົ້ນອອກຈາກພັດທະນານີ້ນະ ຈະໝົດນະໂຍບາຍໃນການທີ່ໄດ້ຮັບການຊ່ວຍເຫຼືອຈາກຕ່າງປະເທດເນາະທ່ານຜູ້ຊົມ, ກໍຄືຈະຫັນມາເພິ່ງພາຕົວເອງແບບນີ້ທ່ານຜູ້ຊົມເອີຍ. ແລະ ບັດນີ້ເຮົາມາເບິ່ງເຫດຜົນທີ່ຍັງບໍ່ຄວນຫຼຸດພົ້ນອອກຈາກປະເທດດ້ອຍພັດທະນາເນາະ. ອັນດັບແລກເລີຍກໍຄືວ່າ ຖ້າຫາກວ່າລາວປະກາດຫຼຸດພົ້ນອອກຈາກປະເທດດ້ອຍພັດທະນາແລ້ວເນາະ, ໜຶ່ງເລີຍ ລາວຈະສູນເສຍສິດທິພິເສດຫຼາຍໆດ້ານຈາກ UN ແລ້ວກະອົງກອນລະຫວ່າງປະເທດ ເຊັ່ນ ການກູ້ເງິນເນາະ, ການກູ້ເງິນດອກເບ້ຍຕ່ຳເນາະ, ທຶນສະໜັບສະໜູນຟຣີກໍຈະບໍ່ມີອີກຕໍ່ໄປທ່ານຜູ້ຊົມ. ແລະ ຕໍ່ມາຈະເປັນຂໍ້ທີສອງ ເສດຖະກິດທີ່ຍັງເປາະບາງ ແລະ ຍັງບໍ່ມີລະບົບສະຫວັດດີການຄວບຄຸມເນາະ. ແລະ ຕໍ່ມາກໍຈະເປັນຂໍ້ທີສາມທ່ານຜູ້ຊົມ, ພາລະໜີ້ສິນເນາະ, ພາລະໜີ້ສິນພາກລັດນີ້ນະຍັງສູງຫຼາຍ. ຫາກວ່າຫຼຸດພົ້ນສະຖານະໄປແລ້ວທ່ານຜູ້ຊົມ ອາດຈະບໍ່ສາມາດຮັບມືກັບວິກິດເສດຖະກິດໃນອະນາຄົດໄດ້ດີເທົ່າກັບປັດຈຸບັນເນາະ. ອັນນີ້ເຫດຜົນທີ່ຍັງບໍ່ຄວນຫຼຸດພົ້ນອອກຈາກພັດທະນາທ່ານຜູ້ຊົມ, ອັນນັ້ນເປັນຂໍ້ທີສາມ. ແລະ ບັດນີ້ເຮົາມາເບິ່ງຂໍ້ທີສີ່ເນາະ, ການເຕີບໂຕກະຈຸກຢູ່ໃນບາງພາກສ່ວນ ເຊັ່ນ ໄຟຟ້າ ແລ້ວກະໂຄງສ້າງພື້ນຖານ ໂດຍທີ່ພາກການກະເສດຍັງບໍ່ໄປບໍ່ມາຫັ້ນນະເນາະທ່ານຜູ້ຊົມເນາະ. ສ່ວນຫຼາຍຈະຢູ່ແຕ່ໂຄງການໃຫຍ່ໆ ໂຄງການໄຟຟ້າບໍ, ແຕ່ວ່າການກະເສດໃນລະດັບລ່າງຢູ່ໃນ ສປປ ລາວ ໃນປັດຈຸບັນນີ້ຖືວ່າຍັງບໍ່ໄປບໍ່ມາຢູ່ທ່ານຜູ້ຊົມເນາະ. ແລະ ບັດນີ້ເຮົາມາສະຫຼຸບເບິ່ງເລີຍທ່ານຜູ້ຊົມເນາະ, ສະຫຼຸບເຊີງວິເຄາະເບິ່ງວ່າ ລາວນີ້ນະ ມີຄຸນສົມບັດທາງຕົວເລກທີ່ຈະຫຼຸດພົ້ນອອກຈາກສະຖານະປະເທດທີ່ດ້ອຍພັດທະນາໄດ້ເນາະ. ແຕ່ວ່າໃນທາງໂຄງສ້າງເສດຖະກິດ ແລະ ສັງຄົມເນາະ ຍັງບໍ່ພ້ອມຢ່າງແທ້ຈິງທ່ານຜູ້ຊົມ, ເພາະວ່າໃນສັງຄົມລາວໃນປັດຈຸບັນຖືວ່າຍັງບໍ່ສົມຄວນທີ່ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາເທື່ອ. ແລະ ສຳລັບທ່ານຜູ້ຊົມຄິດເຫັນຈັ່ງໃດກໍໄປຕັດສິນເອົາເອງເນາະ. ອັນນີ້ຄືຂໍ້ມູນທີ່ເຊີງວິເຄາະທ່ານຜູ້ຊົມເນາະ, ທ່ານຜູ້ຊົມກໍສາມາດໄປວິເຄາະເອງໄດ້ ແລ້ວກໍສາມາດຕັດສິນເອງໄດ້. ອັນນີ້ຄືຂໍ້ມູນຈາກການທີ່ເຮົາວິເຄາະເອງເນາະ ແລະ ທ່ານຜູ້ຊົມກໍໄປຕັດສິນເອົາ. ການຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນານີ້ອາດຈະສົ່ງຜົນດີໃນດ້ານພາບລັກ ແລະກະຄວາມເຊື່ອໝັ້ນທ່ານຜູ້ຊົມເນາະ. ແຕ່ຖ້າຫາກວ່າຕຽມຕົວບໍ່ພ້ອມ ຫຼືວ່າຕຽມຕົວບໍ່ດີທ່ານຜູ້ຊົມ, ການປ່ຽນຜ່ານເນາະ ຈະເຮັດໃຫ້ປະເທດເສຍໂອກາດໃນການເຂົ້າເຖິງຊັບພະຍາກອນລະຫວ່າງປະເທດທີ່ຈຳເປັນ. ແລະ ບັດນີ້ເຮົາມາເບິ່ງຄວາມຄິດເຫັນສ່ວນຕົວຂອງຂ້າພະເຈົ້າເອງເນາະ. ສຳລັບຂ້າພະເຈົ້າຄິດວ່າລັດຖະບານນີ້ນະ ຄວນເນັ້ນການພັດທະນາທຶນມະນຸດທ່ານຜູ້ຊົມໃຫ້ຫຼາຍຂຶ້ນເນາະ, ເຊັ່ນ ການສຶກສາ ແລະກະສາທາລະນະສຸກ. ອີກຢ່າງກະຈາຍການລົງທຶນໃຫ້ທົ່ວເຖິງ ຫຼືວ່າໃຫ້ທົ່ວປະເທດ, ບໍ່ກະຈຸກຢູ່ແຕ່ໂຄງການໃຫຍ່ໆເນາະ, ກໍຄືຢາກໃຫ້ມັນທົ່ວເຖິງ ວ່າຈະເປັນໂຄງການນ້ອຍໆຂອງປະຊາຊົນຕ່າງໆເນາະ, ສົ່ງເສີມການກະເສດຫຍັງຕ່າງໆທ່ານຜູ້ຊົມ. ແລະ ຕໍ່ມາ ຖ້າຫາກວ່າລາວນີ້ນະ ລົດເພິ່ງພາຈີນ ແລ້ວກະຫັນມາເພິ່ງພາເສດຖະກິດພາຍໃນ, ສົ່ງເສີມການຜະລິດພາຍໃນ, ສົ່ງເສີມການກະຕຸ້ນເສດຖະກິດພາຍໃນ, ອັນນີ້ກໍຈະເປັນການດີທ່ານຜູ້ຊົມເນາະ. ແລະ ຕໍ່ມາຖ້າຫາກວ່າລາວເຮົານີ້ເນາະ ວາງແຜນການຫຼຸດພົ້ນອອກຈາກສະຖານະເປັນຂັ້ນເປັນຕອນ ພ້ອມການຮັບມືຫຼັງຫຼຸດພົ້ນ, ອັນນີ້ກໍຈະເປັນການດີເນາະ. ອັນນີ້ເປັນຄວາມຄິດສ່ວນໂຕທ່ານຜູ້ຊົມເນາະ, ທີ່ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເອົາໄວ້ກ່ອນ. ແລ້ວບັດນີ້ເຮົາມາເບິ່ງຂໍ້ດີທ່ານຜູ້ຊົມ, ຖ້າຫາກວ່າລາວຫຼຸດພົ້ນອອກຈາກປະເທດດ້ອຍພັດທະນາແລ້ວ ຈະມີຂໍ້ດີຂໍ້ເສຍແນວໃດເນາະ. ອັນດັບແລກເລີຍກໍຄືວ່າຂໍ້ດີເນາະ, ອັນນີ້ເຮົາມາເບິ່ງຂໍ້ດີກ່ອນ. ໜຶ່ງເລີຍກໍຄືວ່າຈະສ້າງພາບລັກ ປະເທດທີ່ດີຂຶ້ນ ທ່ານຜູ້ຊົມເນາະ, ພາບລັກປະເທດນີ້ຈະດີຂຶ້ນ ເຮັດໃຫ້ໂລກນີ້ນະເບິ່ງວ່າລາວນີ້ນະມີຄວາມກ້າວໜ້າ ແລ້ວກະມີສະຖຽນລະພາບຫຼາຍຂຶ້ນ, ເພີ່ມຄວາມເຊື່ອໝັ້ນຂອງນັກລົງທຶນຕ່າງຊາດ ແລ້ວກະຈະຊ່ວຍດຶງດູດນັກລົງທຶນຕ່າງຊາດໄດ້ເນາະ ທ່ານຜູ້ຊົມເນາະ. ແລະ ຕໍ່ມາມາເບິ່ງຂໍ້ດີຂໍ້ທີສອງ ທ່ານຜູ້ຊົມ, ກະຕຸ້ນການລົງທຶນຈາກຕ່າງປະເທດເນາະ, ນັກລົງທຶນມັກເຊື່ອໝັ້ນໃນປະເທດທີ່ມີສະຖານະກຳລັງພັດທະນາຫຼາຍຂຶ້ນເນາະ, ເພາະວ່າຖືວ່າມີຄວາມສ່ຽງຕ່ຳ. ຖ້າຫາກວ່າໄປລົງທຶນໃນປະເທດທີ່ກຳລັງດ້ອຍພັດທະນານີ້ ຖືວ່າມັນຍັງມີຄວາມສ່ຽງສູງຫຼາຍເນາະ. ໄປຢູ່ໃນປະເທດທີ່ກຳລັງພັດທະນາ ເຂົາກໍເບິ່ງເຫັນໂອກາດທີ່ວ່າເສດຖະກິດຂອງເຂົາຈະເຕີບໂຕເນາະ, ໂຄງການຂອງເຂົາຈະເຕີບໂຕ ທ່ານຜູ້ຊົມ. ແລະ ອີກຢ່າງກໍຈະຊ່ວຍດຶງດູດ FDI ເນາະ, ນັກລົງທຶນຕ່າງໆ ໂດຍຕ່າງຊາດ ຫຼືວ່າໃນເອເຊຍຂອງເຮົາຕ່າງໆເນາະ, ໂດຍສະເພາະແມ່ນພາກອຸດສາຫະກຳ, ການທ່ອງທ່ຽວ ແລ້ວກະໂຄງສ້າງພື້ນຖານ ທ່ານຜູ້ຊົມເນາະ. ແລ້ວບັດນີ້ເຮົາມາເບິ່ງຂໍ້ດີຂໍ້ທີສາມເນາະ ທ່ານຜູ້ຊົມ. ຂໍ້ດີຂໍ້ທີສາມນີ້ນະ ມັນເປັນແຮງຜັກດັນໃຫ້ລັດຖະບານເຊີງໂຄງສ້າງ ທ່ານຜູ້ຊົມ, ຢ່າງເຊັ່ນ ສົ່ງເສີມການວາງນະໂຍບາຍເສດຖະກິດ, ການສຶກສາ ແລະກະສຸຂະພາບທີ່ຢັ້ງຢືນ. ອີກຢ່າງກະກະຕຸ້ນລົດການເພິ່ງພາຄວາມຊ່ວຍເຫຼືອ ແລະ ຫັນມາສ້າງລາຍໄດ້ດ້ວຍຕົວເອງ ທ່ານຜູ້ຊົມເນາະ, ເພິ່ງພາຕົວເອງຫັ້ນແຫຼະ. ແລະ ບັດນີ້ເຮົາມາເບິ່ງຂໍ້ດີຂໍ້ທີສີ່ ກໍຄືວ່າ ສ້າງໂອກາດການເຈລະຈາການຄ້າລະຫວ່າງປະເທດເນາະ ທ່ານຜູ້ຊົມ. ລາວສາມາດເຈລະຈາເປັນພາດເນີທາງການຄ້າໄດ້ຫຼາຍຂຶ້ນ ທ່ານຜູ້ຊົມ, ໂດຍບໍ່ຖືກເບິ່ງວ່າລາວເປັນປະເທດທີ່ຕ້ອງການຄວາມຊ່ວຍເຫຼືອແບບນີ້ນະເນາະ. ຫຼັງຈາກທີ່ເຮົາເບິ່ງຂໍ້ດີໄປແລ້ວ ທ່ານຜູ້ຊົມ, ເຮົາກໍມາເບິ່ງຂໍ້ເສຍ, ຂໍ້ເສຍທີ່ວ່າລາວຫຼຸດພົ້ນອອກຈາກປະເທດດ້ອຍພັດທະນາຈະມີຂໍ້ເສຍແນວໃດເນາະ. ໜຶ່ງເລີຍ ສູນເສຍຜົນປະໂຫຍດຈາກອົງກອນລະຫວ່າງປະເທດເນາະ, ໝົດສິດຮັບເງິນກູ້ດອກເບ້ຍຕ່ຳ ຫຼືວ່າເງິນປອດດອກເບ້ຍ ທ່ານຜູ້ຊົມເນາະ. ແລະ ຕໍ່ມາກໍຄືໝົດສິດທາງການຄ້າ ຫຼືວ່າ GSP ເຊັ່ນ ການສົ່ງອອກໂດຍບໍ່ເສຍພາສີເຂົ້າ EU ຫຼືວ່າສະຫະລັດ ທ່ານຜູ້ຊົມ. ແຕ່ວ່າເມື່ອມີຂ່າວບໍ່ນານມານີ້ ທ່ານຜູ້ຊົມເນາະ, EU ກໍເປີດກວ້າງໃຫ້ກັບ ສປປ ລາວ ໄດ້ສົ່ງກາເຟໄປ EU ນີ້ແບບເຕັມທີ່ເນາະ ທ່ານຜູ້ຊົມ. ອັນນີ້ກໍຖືວ່າເປັນຂ່າວດີຢູ່ເນາະ ທ່ານຜູ້ຊົມເນາະ. ແລະ ຂໍ້ເສຍຂໍ້ຕໍ່ມາກໍຄືວ່າ ສິດຜົນປະໂຫຍດຈາກໂຄງການພັດທະນາຂອງ UN ຫຼືວ່າ IMF ເນາະ ແລະ ທະນາຄານໂລກຈະລົດລົງ ທ່ານຜູ້ຊົມ, ກໍຄືວ່າຈະໃຫ້ການຊ່ວຍເຫຼືອນ້ອຍລົງຫັ້ນແຫຼະ ຕາມເບິ່ງນະເນາະ. ແລ້ວກະຂໍ້ເສຍຂໍ້ຕໍ່ມາກໍຄືວ່າ ຮັບພາລະທາງການເງິນ ແລ້ວກະພັດທະນາດ້ວຍຕົວເອງ ທ່ານຜູ້ຊົມ, ຕ້ອງຈັດຫາທຶນເອງເນາະ, ກໍຄືວ່າພັດທະນາໂຄງສ້າງພື້ນຖານການສຶກສາ ແລະກະສຸຂະພາບດ້ວຍຕົນເອງ ແລະ ຖ້າຫາກວ່າຫາກຂາດຄວາມສາມາດບໍລິຫານ ອາດຈະເກີດວິກິດໜີ້ ຫຼືວ່າຄວາມບໍ່ສົມດຸນທາງເສດຖະກິດກໍເປັນໄປໄດ້ເນາະ. ແລະ ບັດນີ້ມາເບິ່ງຂໍ້ເສຍຂໍ້ຕໍ່ມາອີກ ທ່ານຜູ້ຊົມ. ຂໍ້ເສຍຂໍ້ຕໍ່ມານີ້ ຖ້າຫາກວ່າລາວນີ້ນະ ຍັງມີຄວາມເຫຼື່ອມລ້ຳ ແລະກະຄວາມເປາະບາງພາຍໃນເນາະ, ຢ່າງເຊັ່ນ ຄວາມຍາກຈົນໃນພື້ນທີ່ຊົນນະບົດ ແລະ ຫ່າງໄກສອກຫຼີກນີ້ນະ ຍັງສູງ, ຢ່າງເຊັ່ນ ໃນພາກເໜືອຂອງ ສປປ ລາວເນາະ ຍັງມີຊົນນະບົດນີ້ນະ ບາງບ່ອນກະໄຟຟ້າຍັງບໍ່ສະຖຽນລະພາບເທື່ອ, ແລ້ວກະອີກຢ່າງຖະໜົນຫົນທາງກະຍັງບໍ່ສະດວກສະບາຍເທື່ອເນາະ ທ່ານຜູ້ຊົມ. ອີກຢ່າງແລ້ວ ລາວນີ້ນະ ກະຍັງເພິ່ງພິງ ຫຼືວ່າເພິ່ງພາປະເທດອື່ນ ເຊັ່ນ ປະເທດຈີນຫຼາຍເກີນໄປ, ໂດຍສະເພາະແມ່ນດ້ານໜີ້ ແລະກະຊັບພະຍາກອນ. ແລະ ບັດນີ້ເຮົາມາເບິ່ງຂໍ້ເສຍຂໍ້ຕໍ່ມາເນາະ ກໍຄືວ່າລາວນີ້ບໍ່ສາມາດຮັບມືກັບວິກິດໂລກໄດ້ເທົ່າປະເທດດ້ອຍພັດທະນາເນາະ, ກໍຄືວ່າໃນສະຖານະການສຸກເສີນ ເຊັ່ນ ໂລກລະບາດ ຫຼືວ່າໄພພິບັດຕ່າງໆເນາະ, ປະເທດທີ່ຫຼຸດພົ້ນຈາກປະເທດດ້ອຍພັດທະນານີ້ຈະບໍ່ໄດ້ຮັບການຊ່ວຍເຫຼືອເປັນພິເສດເໝືອນເດີມເນາະ. ຄືໃນຊ່ວງທີ່ຜ່ານມານີ້ ປະເທດລາວນີ້ຖືວ່າໄດ້ຮັບການຊ່ວຍເຫຼືອຈາກຕ່າງໆປະເທດນີ້ຖືວ່າຫຼາຍພໍສົມຄວນເນາະ, ເພາະວ່າໃນຊ່ວງທີ່ຜ່ານມາລາວຢູ່ໃນສະຖານະທີ່ປະເທດດ້ອຍພັດທະນາເນາະ, ນັ້ນຄືໃນຊ່ວງທີ່ຜ່ານມາ. ແຕ່ຖ້າຫາກວ່າລາວປະກາດຫຼຸດພົ້ນຈາກປະເທດດ້ອຍພັດທະນາແລ້ວ ລາວຈະບໍ່ໄດ້ຮັບສິດພວກນີ້ ທ່ານຜູ້ຊົມເນາະ, ກໍຄືວ່າສິດທີ່ວ່າຈະໄດ້ຮັບການຊ່ວຍເຫຼືອນີ້ລົດລົງເນາະ. ບັດນີ້ເຮົາມາເບິ່ງຂໍ້ສະຫຼຸບ ທ່ານຜູ້ຊົມເນາະ, ເບິ່ງຂໍ້ດີແລ້ວກະຂໍ້ເສຍເນາະ. ຂໍ້ດີສະຫຼຸບແບບສັ້ນໆ ພາບລັກດີຂຶ້ນ, ກະຕຸ້ນການລົງທຶນ ແລ້ວກະສົ່ງເສີມການເພິ່ງພາຕົນເອງ. ຂໍ້ເສຍກໍຄືວ່າເສຍສິດຜົນປະໂຫຍດ, ເສດຖະກິດຍັງບໍ່ພ້ອມ ແລ້ວກະພາລະຕ່າງໆ ລາວຈະຕ້ອງເປັນຄົນແບກເອງເນາະ ທ່ານຜູ້ຊົມເນາະ, ກໍຄືຈະບໍ່ໄດ້ຮັບການຊ່ວຍເຫຼືອຈາກຕ່າງປະເທດຄືໃນຊ່ວງທີ່ຜ່ານມາອີກຕໍ່ໄປ. ແລະ ທີ່ຜ່ານໄປກໍຄືຈະເປັນຂໍ້ມູນທີ່ເຮົາເກັບມາໄດ້ ທ່ານຜູ້ຊົມເນາະ, ອັນນີ້ກໍມາວິເຄາະໃຫ້ທ່ານຜູ້ຊົມໄດ້ຟັງ, ແລ້ວທ່ານຜູ້ຊົມກໍໄປຕັດສິນເອົາວ່າສິ່ງທີ່ຂ້າພະເຈົ້າໄດ້ວິເຄາະ ແລ້ວກໍໄດ້ເວົ້າອອກໄປ ມັນຖືກ ຫຼື ຜິດປະການໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ທ່ານຜູ້ຊົມເນາະ. ອັນນີ້ກໍຝາກໄວ້ເນາະ. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.